ນ ຄຸ້ມຄອງ ໃຫ້ຄວາມປອດໄພ ໃຫ້ມັນເຄື່ອນໄຫວໄດ້ ພີ່ນ້ອງ ເພາະມີປະຊາທິປະໄຕ. ແຕ່ມັນບໍ່ ມັນຫວັງວ່າຈະເປັນຜະເດັດການ ມັນຫວັງວ່າຈະແລ່ນຕາມໂຊວຽດ ມັນແລ່ນຕາມແກວ ແລ່ນຕາມເຈັກ ບ້ານເມືອງຈະເປັນແບບນີ້ ພີ່ນ້ອງ. ນັກສຶກສາໄປອ່ານປະກາດຕໍ່ໜ້າຄ້າຍໂພນເຄັງນັ້ນແຫຼະ ດ່າທະຫານ. ນັກສຶກສາເຫຼົ່ານັ້ນກໍຢູ່ໄປໃສແລ້ວດຽວນີ້ນະ? ມາຢູ່ຕ່າງປະເທດກໍມີຄືຂ້າພະເຈົ້າເວົ້ານັ້ນແຫຼະ ຫຼົງຜິດ. ແຕ່ພວກຫຼົງຜິດເຫຼົ່ານັ້ນກໍບໍ່ປາກບໍ່ຕີງດຽວນີ້ນະ ປານແປ້ນອັດປາກ ອາຍ. ການກະທຳທີ່ຕົວເອງກະທຳມານັ້ນມັນຜິດພາດ ອາຍ. ເຮັດຕັ້ງຕີລືມກໍມີລາງຄົນ. ແລະທຸກວັນນີ້ແມ່ນໃຜລະຊົ່ວ ແມ່ນໃຜລະເລວ? ລິງນ້ອຍກໍໄດ້ເຫັນແລ້ວ ການຂີ້ຕົວະມາ 50 ປີນັ້ນ ບໍລິຫານປະເທດແບບຂີ້ຕົວະ ມີແຕ່ຈິບຫາຍວາຍວອດ. ແມ່ນ ເປັນແນວໃດລະ? ເຂົ້າໃຈແລ້ວບໍ່ລະ? ເປັນແນວໃດ? ເຫັນແທ້ແມ່ນບໍ່? ແຕ່ກ່ອນເຂົາບໍ່ເຫັນ ເຮົາບໍ່ຕິລູກຫຼານເຂົາບໍ່ຈັກ ເຂົາເກີດມາເຂົາບໍ່ທັນເຫັນ. ເບິ່ງລູກນ້ອງມັນລວຍທຸກຄົນ ລວຍທຸກຕົວ ປະຊາຊົນໄດ້ແຕ່ເຂົ້າປ່າຫາໜໍ່ໄມ້. ແມ່ນ ອັນນີ້ເປັນຄວາມຈິງ ສັດຈັງເວອະມະຕະວາຈາ. ອັນນີ້ນະ ໄປເບິ່ງທາງບ້ານນອກ ນ້ຳຊິໃຊ້ກໍບໍ່ມີ ຝາເຮືອນກໍບໍ່ມີ ເອົາໃບຕອງ ເອົາສັງກະສີຮ້າງເກັບມາມຸງ. ຄິດເອົາ ປະເທດທີ່ຈະເລີນ ປະເທດທີ່ມີປ່າໄມ້ ປະເທດທີ່ມີບໍ່ແຮ່ ປະເທດທີ່ມີທຸກສິ່ງທຸກຢ່າງ ແຕ່ປະຊາຊົນຍາກຈົນ. ປ່ອຍໃຫ້ປະຊາຊົນດີ້ນລົນໂຕເອງ ຂາຍເນື້ອຂາຍຕົວ ຂາຍໄຮ່ຂາຍນາ ຂາຍດິນຂາຍດອນ. ບັກທອງລຸນ ບັກສອນໄຊ ແລະ ພັກແນວລາວຂາຍຊາດ ແດກ ມັນຂຶ້ນຂາຍແຜ່ນດິນລາວໃຫ້ຈົນເບິດ. ນີ້ແຫຼະ ໃຜກໍຮູ້ຈັກແລ້ວ ປະຫວັດສາດບັນທຶກໄວ້ແລ້ວ. ແຕ່ຂ້າພະເຈົ້າໝັ້ນໃຈວ່າ ຈະມີກະແສໜຶ່ງ ລົມພາຍຸໜຶ່ງ ທີ່ຈະພັດລົມແດງໃຫ້ຕາຍໄປ ໃຫ້ລາບຄາບໄປ ພີ່ນ້ອງ. ໃນອີກບໍ່ນານນີ້ແຫຼະ ກະແສມາແລ້ວ ພີ່ນ້ອງ. ຂ້າພະເຈົ້າຂໍຄວາມຮ່ວມມືຈາກລູກຈາກຫຼານ ຖ້າມັນເກີດຂຶ້ນ ຖ້າມັນມີຫຍັງຂຶ້ນ ລຸງສຸນທະລາຂໍເພິ່ງລູກເພິ່ງຫຼານເບິດທຸກຄົນເດີ ຂໍເພິ່ງພວກເຈົ້າ ຂໍເພິ່ງພວກເຈົ້າໃນການແກ້ໄຂບັນຫາຊາດຄັ້ງນີ້ ຂໍເພິ່ງພວກເຈົ້າເປັນຜະໜັງທອງແດງກຳແພງເຫຼັກເດີ ໃຫ້ພວກເຈົ້າເປັນເຫື່ອເປັນແຮງ ລຸງຈະເປັນສະຕິປັນຍາ ລຸງຈະເປັນຕ່າງປະເທດ ຂໍຄວາມຊ່ວຍເຫຼືອມາໃຫ້ພວກເຈົ້າ ເພື່ອໃຫ້ພວກເຈົ້າໄດ້ປີ້ນລັດທິອຸບາດອັນນີ້ອອກໄປ. ຂໍໃຫ້ຄົນລາວທົ່ວປະເທດ ຂໍໃຫ້ລາວທົ່ວໂລກ ໄດ້ຊ່ວຍກັນ ໄດ້ເສຍສະຫຼະ ໄດ້ໂຄ່ນລົ້ມລະບອບລັດທິອັນນີ້ລົງເດີ. ດັ່ງນັ້ນພີ່ນ້ອງ ແນ່ນອນ ເລື່ອງການປະເທດຖ້າປ່ຽນແປງແລ້ວ ເຮົາຈະຈັດການຊັບພະຍາກອນ ເຮົາຈະຈັດການກັບເສດຖະກິດ ແບ່ງປັນກັນທົ່ວເຖິງ ໃຫ້ທຸກຄົນໄດ້ຮັບຜົນປະໂຫຍດ ໃຫ້ມີການບໍລິການ ໃຫ້ມີການບໍລິຫານ ໃຫ້ຄົນລາວຜູ້ໃດມີຄວາມຮູ້ຄວາມຫຼັກ ໄດ້ຂຶ້ນສູ່ອຳນາດ ໄດ້ຂຶ້ນມາຊ່ວຍກັນບໍລິຫານ. ເຮົາຈະເຊເລັກ ເຮົາຈະເລືອກຄົນດີ ເຮົາຈະເຮັດໃບປະກາດເລືອກຄົນດີ ເຊເລັກເອົາ ເສັງເອົາ ສອບເອົາ ຜູ້ໃດເປັນຄົນດີ ຜູ້ໃດມີຄວາມສາມາດ ຜູ້ໃດມີວິຊາການກໍເຂົ້າມາຕາມນັ້ນ ແຕ່ມີເງິນເດືອນ ພີ່ນ້ອງ ຕ້ອງເຮັດຈັ່ງຊັ້ນຈັ່ງຊິໄດ້. ຊັບສົມບັດຂອງແຜ່ນດິນ ຕ້ອງປົກປັກຮັກສາໄວ້ໃຫ້ລູກຫຼານຜູ້ເກີດມາພາຍຊ້ອຍ. ບໍ່ແມ່ນຈະເອົາຂາຍ ບໍ່ແມ່ນຈະເອົາໄປທຳລາຍຄືຄູ່ມື້ນີ້ ບໍ່ແມ່ນຈະໃຫ້ຄົນທີ່ໂລບມາກໂລພານັ້ນ ໄປຕັດບ່ອນນັ້ນຂາຍ ໄປຕັດບ່ອນນີ້ຂາຍ. ຄົນລາວຂາຍດິນກິນຫັ້ນ ຢຸດສາກ່ອນເດີ ຢ່າຟ້າວຂາຍເດີ. ຢ່າຟ້າວຂາຍໄປຊື້ລົດມາຂີ່ອວດກັນເດີ ພີ່ນ້ອງເດີ. ໃຫ້ມັນມີການມີງານສາກ່ອນຈັ່ງຂີ່ລົດນະ ມັນບໍ່ໄດ້ມີບັນຫາດອກ. ໄດ້ເຮັດການ ໄດ້ທຳງານ ຄືຢູ່ກຸງເທບນີ້ນະ ມີເງິນເດືອນຂະໜາດ 30,000 ຕໍ່ເດືອນ ແລ້ວກໍຊື້ລົດໄດ້ແລ້ວ. ຊື້ລົດມືສອງກໍໄດ້ ຊື້ລົດມືໜຶ່ງກໍໄດ້ ຈ່າຍເປັນເດືອນ ຈ່າຍເປັນງວດ ດາວເອົາ ບໍ່ຈຳເປັນຕ້ອງຂາຍດິນ. ຂ້າພະເຈົ້າກໍບໍ່ເຄີຍມີດອກແຕ່ກ່ອນລົດໃຫຍ່ຫັ້ນນະ ມາເຮັດການປຶບ 2 ປີ ສາມາດດາວລົດໄດ້ໂລດ. ອັນນີ້ມັນເປັນຄວາມຈິງ ເຮົາມາເຫັນນີ້ ເຮົາຈັ່ງຮູ້ຈັກການປົກຄອງ ການບໍລິຫານປະເທດແບບໃດ. ໄປທຳງານ ໄດ້ເງິນເດືອນ ເຂົາເບິ່ງເງິນເດືອນເຮົາ ໂອ້ ຈ່າຍເພດາວໄດ້ເນາະ. ລົດຄັນຂ້າພະເຈົ້າຊື້ຄັນທຳອິດ 12,000 ໂດລາ 12,000 ໂດລາ ຊື້ເຮືອນແດ່ ຊື້ລົດແດ່. 2 ປີຕໍ່ມາ ເປັນອົບພະຍົບມາໄດ໋ນີ້ໄດ໋ ສາມາດຈ່າຍລົດໄດ້ 3 ປີກໍໝົດຈ່າຍໜີ້ລົດ. ເຫັນບໍ່ລະ? ເດືອນໜຶ່ງ 250 ຫຼຽນ ຂ້າພະເຈົ້າຈ່າຍໜີ້ລົດ. ເວົ້າຄວາມຈິງ ເອົາເງິນຫຍັງມາຈ່າຍ? ເອົາເງິນລູກ ເງິນລັດຖະບານເກເບັກຈ່າຍໃຫ້ລູກນັ້ນ 450 ດອນ ສາມຄົນ. ຂ້າພະເຈົ້າກໍແບ່ງໄປຈ່າຍຄ່າລົດ ເພື່ອອຳນວຍຄວາມສະດວກໃຫ້ລູກ ເພື່ອໄດ້ນຳລູກໄປທ່ຽວ ນຳລູກໄປໂຮງຮຽນ. ເຫັນບໍ່? ຖ້າບ້ານລາວເຮົາມັນເປັນ ມີການມີງານ ມີໂຮງງານອຸດສາຫະກຳ ມີການຄ້າການຂາຍ ມີການສົ່ງອອກ ມີການຜະລິດ ທຸກຄົນກໍສາມາດມີລົດໄດ້ ມີງານທຳກໍມີລົດໄດ້ ບໍ່ຈຳເປັນຕ້ອງຂາຍດິນ ບໍ່ຈຳເປັນຕ້ອງຂາຍມໍລະດົກ ບໍ່ຈຳເປັນຕ້ອງຕົກທຸກໄດ້ຍາກ. ອັນນີ້ຄົນລາວເຮົາຢູ່ເກີນໂຕທຸກວັນນີ້ນະ. ຂໍໂທດເດີພີ່ນ້ອງເດີ ຜູ້ຢູ່ໃນປະເທດ ຂ້າພະເຈົ້າບໍ່ໄດ້ອິດສາພວກທ່ານທີ່ມີລົດຂີ່ດອກ ແຕ່ພວກທ່ານຄິດວ່າລົດນັ້ນຊື້ຫຍັງ ເອົາໄປເຮັດຫຍັງ ຈຳເປັນແນວໃດ? ຄິດເບິ່ງ ພວກທ່ານໄປທຳງານປີສັງ? ໄປຊື້ລົດແລ້ວໄປທຳງານປີສັງ? ໄປອວດກັນ ຂາຍນາໄປຊື້ລົດແລ້ວໄປອວດກັນ. ຂ້າພະເຈົ້າເຫັນຈິງອັນນີ້ນະ. ມີຄົນຄົນໜຶ່ງມີດິນຕອນດຽວສຸດທ້າຍເທົ່ານັ້ນ ລູກຫຼານຫຼາຍ ເລີຍຂາຍດິນຕອນໜຶ່ງ. ຂ້າພະເຈົ້າຍົກຕົວຢ່າງ ຂາຍດິນຕອນໜຶ່ງໄດ້ 10 ລ້ານ 10 ລ້ານບາດເດ້. ແລ້ວເພິ່ນກໍໄປທ່ຽວຮອບໂລກ ແລ້ວເພິ່ນກໍອວດວ່າເພິ່ນມີ. ແຕ່ເພິ່ນບໍ່ໄດ້ມີລາຍໄດ້ເດ້ ເພິ່ນຂາຍດິນຊື່ໆ. 10 ປີຕໍ່ມາ ເງິນ 10 ລ້ານຫາຍໄປແວັບ ລົດກໍໝົດ ນາກໍໝົດ ປິດໜີ້ບາດນີ້ນະ. ລູກຫຼານກໍບໍ່ມີທີ່ດິນ ຮ້ອງໄຫ້ນຳທີ່ດິນທີ່ຂາຍໄປ ຢາກໄດ້ຄືນມາມັນກໍບໍ່ໄດ້ແລ້ວ. ອັນນີ້ຍົກຕົວຢ່າງໃຫ້ເຂົ້າໃຈ. ໃນຕ່າງປະເທດນີ້ເຂົາຊື້ລົດ ເຂົາບໍ່ໄດ້ຂາຍດິນ. ທຸກຄົນຊື້ລົດສະບາຍ ມີງານທຳ ສາມາດມີລົດໂລດ. ໃຫ້ເບິ່ງການບໍລິຫານຊາດເຂົາເຮັດ ຢູ່ອາເມລິກາຄືກັນ. ໄທເຂົາຈະເລີນແລ້ວ ແມ່ນ ປະເທດໄທກໍຊື້ລົດໄດ້. ຂ້າພະເຈົ້າໄປເມືອງໄທນີ້ ລົດມືສອງເຂົາຂີ່ມາແລ້ວ 4 ປີ ເຂົາຖາມຂາຍໃຫ້ເທົ່າໃດ? 300,000 ບາດ 400,000 ບາດ. ມັນຊິມີຫຍັງ? 10 ກວ່າພັນເທົ່ານັ້ນ ຊື້ໄດ້ແລ້ວເດ້. ເຫັນບໍ່? ສັງຄົມລາວມັກອວດໂອ້ ຮູ້ຈັກຢູ່. ບ້ານນອກກໍຢາກມີລົດແຂ່ງເຂົາ ຢາກໄດ້ເຮືອນຫຼັງໃຫຍ່ ເພາະອວດວ່າຕົວເອງມີຖານະ. ມັນຢູ່ຜິດ ຢູ່ຜິດແບບຜິດແຜນ. ໃນຕ່າງປະເທດຄວາມມາອວດກັນມັນບໍ່ມີແຫຼະ ບໍ່ມີ. ເຈົ້າໄດ້ເຮືອນຫຼັງໃຫຍ່ກໍບໍ່ມີໃຜສົນ, ເຈົ້າມີເງິນລ້ານກໍບໍ່ມີໃຜສົນ. ເພາະທຸກຄົນມີກິນ, ທຸກຄົນມີງານທຳ, ທຸກຄົນສາມາດຊື້ລົດໄດ້. ເຈົ້າຢາກຊື້ຍີ່ຫໍ້ໃດ? ລາຄາເປັນແສນກໍຍັງຊື້ໄດ້. ຄອບຄົວຂ້າພະເຈົ້ານີ້ ລາຄາເປັນແສນຊື້ໄດ້ລົດນະ ບໍ່ໄດ້ມີຫຍັງ. ລູກຊາຍຂ້າພະເຈົ້າຊື້ລົດລາຄາເປັນແສນກໍບໍ່ໄດ້ມີໃຜວ່າໄປ ອັນນັ້ນ ສະອອນເກີນໄປ ຢ່າງ ໂອ້ ກໍງາມເນາະ ເທົ່ານັ້ນແຫຼະ. ເຫັນບໍ່ລະ? ມັນບໍ່ໄດ້ຈຳເປັນອວດອີ່ຫຍັງ. ອວດຄຳເສັ້ນໃຫຍ່ ຂາຍມໍລະດົກມາຊື້ຄຳ. ໃນທີ່ສຸດໄປເຊົ່າຫ້ອງແຖວນັ້ນແຫຼະ ແມ່ນນັ້ນແຫຼະ ເພາະວ່າຢູ່ເກີນໂຕ. ອັນນີ້ຂໍໂທດທີ່ເຂົ້າໄປແຊກແຊງໃນຊີວິດປະຈຳວັນຂອງພວກທ່ານເດີ. ລາວຊື້ເຫຼັກ ເຈັກຊື້ດິນ, ລາວຊື້ເຫຼັກກໍຊື້ລົດນັ້ນແຫຼະ. ຊື້ລົດມັນກໍລົດສ່ຳຄຳວ່າລົດ. ຄັນຊື້ລົດອອກມາຈາກຫ້າງ ໄປຂີ່ໃນທາງຂີ້ຕົມ ໄປຂີ່ໃນທາງທີ່ບໍ່ດີ ມັນກໍເປ່ເພເສຍຫາຍໄວ. ການສ້ອມແປງກໍເປັນເງິນ. ເຫັນບໍ່ລະ? ຄັນໄປຊື້ລົດມືສອງໄປແຮ່ງໜັກໜາ ມີແຕ່ແປງກັບແປງ ຂີ່ໄປກໍເປືອງນ້ຳມັນ ລົດກິນນ້ຳມັນ ນ້ຳມັນໃສ່ເທື່ອໜຶ່ງກໍເປັນແສນສອງແສນ. ຈັກແສນເອົາ? ໃສ່ເທື່ອໜຶ່ງຂ້າພະເຈົ້າວ່າເຄິ່ງລ້ານ 500,000 ກີບຢ່າງໜ້ອຍ ໃສ່ເທື່ອໜຶ່ງ ຂີ່ໄປຮອດສະຫວັນນະເຂດ ຂາກັບມາກໍຕ້ອງໃສ່ອີກ. ມີລົດ ມັນກໍລົດລາຍໄດ້ ມັນກໍມີລາຍຈ່າຍ. ນີ້ ອັນນີ້ເລື່ອງຈິງ ໃນເມືອງລາວນັ້ນ ມັກອວດກັນແບບນີ້. ຂ້າພະເຈົ້າຖາມຢູ່ເມືອງລາວ ເຈົ້າເປັນຄົນຊາວບ້ານ ຊື້ລົດກະບະມາໄວ້ວ່າຊັ້ນ ຄັນຊິຊື້ມາເຮັດວຽກ ມາຂົນສິນຄ້າໄປຂາຍຜັກຕະຫຼາດ ມາຂົນງົວຂົນຄວາຍຂົນໝູຂົນໄກ່ໄປຂາຍນະແມ່ນ ແຕ່ຊື້ມາຈອດໄວ້ນັ້ນ ມັນບໍ່ແມ່ນອີກແລ້ວ. ຊື້ມາແລ້ວຂີ່ໄປອວດໝູ່ ມັນກໍບໍ່ແມ່ນອີກແລ້ວ. ຈຸດປະສົງຂອງເຈົ້ານັ້ນຊິເຮັດຫຍັງຊະດອກ? ຄັນຢາກໄດ້ລົດນັ້ນຊິເອົາມາເຮັດຫຍັງ? ຊິມາອວດບໍ ຫຼືຊິມາເຮັດວຽກ? ຄັນຄືຂ້າພະເຈົ້າຊື້ລົດໃນຕ່າງປະເທດນີ້ ຊື້ມາເຮັດຫຍັງ? ຊື້ມາພາລູກໄປທ່ຽວ ຊື້ມາພາລູກໄປບ່ອນນັ້ນບ່ອນນີ້ ໄປສົ່ງລູກໄປຮຽນ ເພື່ອຄວາມສະດວກໄປຕະຫຼາດຕະຫຼີ. ມັນບໍ່ຄືບ້ານເຮົາ. ອັນນີ້ສົມຄວນ ແລ້ວຂ້າພະເຈົ້າກໍມີປັນຍາຈ່າຍ. ຄືຂ້າພະເຈົ້າອະທິບາຍຟັງແຫຼະ ເງິນຊ່ວຍເຫຼືອລູກຊື່ໆນະ ມັນກໍເຫຼືອແລ້ວຄ່າລົດ. ເຮົາກໍມາຄິດໄລ່ເບິ່ງ ມັນກໍໄດ້. ເຫັນບໍ່ລະ? ຊິຊື້ບ້ານກໍຕ້ອງຄິດໄລ່ວ່າມີເງິນເດືອນຫຼາຍປານໃດຊິຊື້ບ້ານໄດ້. ໃນສະໄໝກ່ອນມັນຖືກເດ້ ເຮືອນຂ້າພະເຈົ້າຊື້ມີແຕ່ແສນປາຍ ດຽວນີ້ຊິຊື້ໄດ້ບໍ່ 7-8 ແສນ 5 ລ້ານດຽວນີ້. ເງິນເດືອນສ່ຳນັ້ນ 70 ພັນນີ້ ສອງຜົວເມຍຍັງຊື້ຍາກໆແລ້ວ 70 ພັນຊື້ຍາກແລ້ວ ເຮືອນດຽວນີ້ນະ ບໍ່ມີແລ້ວ. ເຫັນບໍ່? ມັນແຕກຕ່າງກັນທີ່ສຸດ. ດັ່ງນັ້ນພີ່ນ້ອງ ໃນປະເທດລາວກໍຄືກັນ ຄົນເຫີຊື້ລົດລາຄາເປັນແສນ ເຫີຊື້ລົດລາຄາ 50 ພັນ 500,000 ເງິນເດືອນເທົ່າໃດ? ເງິນເດືອນ 2 ລ້ານກີບ 3 ລ້ານກີບ 4 ລ້ານກີບ. ເງິນເດືອນພະນັກງານຊັ້ນສູງເທົ່າໃດ? 4 ລ້ານກີບ. ແລ້ວເຈົ້າເອົາເງິນມາແຕ່ໃສ? ເຈົ້າຢູ່ເກີນຕົວ. ລັດຖະບານຫຼົງໂຕເອງ ດຳລົງຊີວິດຜິດ ພາປະຊາຊົນຢູ່ເກີນຕົວ. ເຫັນລາວນອກມີກໍຢາກລື່ນເຂົາ ຢາກທຽບເຂົາ ຢາກອວດໃສ່ເຂົາ ວ່າໂຕເອງ ປະເທດໂຕເອງຈະເລີນ ແຕ່ທີ່ຈິງໂຕເອງຂາຍຊັບສົມບັດຈົນໝົດ ແຕ່ບໍລິຫານບໍ່ເປັນ. ຂາຍບໍ່ແຮ່ ຂຸດບໍ່ແຮ່ ຕັດປ່າໄມ້ ເຮັດເຂື່ອນໄຟຟ້າ ທຸກສິ່ງທຸກຢ່າງລົ້ມເຫຼວເບິດ. ມີແຕ່ຄວາມຫາຍະນະ ມີແຕ່ຄວາມລົ້ມເຫຼວ ພີ່ນ້ອງ ໄປບໍ່ລອດ. ມັນໄປບໍ່ລອດ ລັດຖະບານບັກທອງລຸນໄປບໍ່ລອດ ພີ່ນ້ອງ. ຕິດໜີ້ຈີນ ຈີນຍຶດເອົາຊັບສົມບັດ ຈີນຍຶດເອົາໂຄງການຕ່າງໆມາເປັນຂອງເຂົາ ເພາະວ່າເປັນໜີ້ເຂົາ. ຕັດດິນຂາຍເຂດນັ້ນເຂດນີ້ເປັນຂອງເຂົາ. ຄວາມຂີ້ໂມ້ອວດສະຫຼາດນັ້ນ ພໍແລ້ວແມ່ນບໍ່? ມັນເປັນຄວາມຈິງ. ແລະແກ້ໄຂບັນຫາຄືເຮັດແນວໃດ? ການແກ້ໄຂບັນຫາຄືຖີບພວກນີ້ອອກຈາກອຳນາດ, ຖີບພວກນີ້ອອກຈາກອຳນາດ, ປ່ຽນລະບອບການປົກຄອງ, ຫາຄົນທີ່ມີຄວາມສາມາດ, ຫາຄົນທີ່ສະຫຼາດເຂົ້າມາບໍລິຫານຊາດເທົ່ານັ້ນ. ອັນນີ້ຄືທາງອອກ. ຢູ່ໃນຕ່າງປະເທດ ນ້ອງ USA ວ່າ ໂຮງງານຜະລິດ UTN lay off ຄົນຫຼາຍຄົນ, ຄົນລາວບາງຄົນຊື້ເຮືອນລາຄາເປັນລ້ານແຂ່ງກັນ. ດຽວນີ້ຈັກເປັນແນວໃດເດ້ ບໍ່ຮູ້. ເຖິງຕົກງານເຂົາກໍຂາຍ ແລ້ວກໍໄປຊື້ບ່ອນໃໝ່ໄດ້ໃນອາເມລິກາ, ເຂົາຍັງມີທາງອອກ. ຫຼືບໍ່ຊັ້ນເຂົາກໍ declare collapse, declare collapse ແລ້ວກໍໄປຕັ້ງງານໃໝ່ ໄປຊື້ໃໝ່ກໍຍັງໄດ້ຢູ່ ຫຼືຂາຍຖໍ້ທຶນ ຫຼືຂາຍກຳໄລນ້ອຍໆ ກໍໄປຊື້ໃໝ່ໄດ້ຢູ່ໃນຕ່າງປະເທດ ເຖິງແມ່ນງານນັ້ນຈະ lay off ກໍຕາມ. ເຫັນບໍ່ລະ? ມັນກໍຍັງໄດ້. ອັນນີ້ຂາຍພູເບ້ຍ ຂາຍປ່າໄມ້ ຂາຍສຳປະທານຈົນເບິດ ໃຫ້ຕ່າງຊາດເຂົ້າມາແຊກແຊງ ຕ່າງຊາດເຂົ້າມາລຸກລານ. ແລ້ວບໍ່ອາຍບໍ? ບໍ່ອາຍຄຳເວົ້າຕົວເອງບໍນໍ? ແມ່ນບໍ່ລະ? ບໍ່ອາຍບໍ? ລຸງນີ້ມາເຫັນຕ່າງປະເທດເຂົາປົກຄອງແບບໃດ? ລຸງບໍ່ໄດ້ມານອນເສີຍໆເດ້, ບໍ່ໄດ້ມານອນທັບສິດເດ້, ຄົ້ນຄວ້າແຕ່ລະມື້ແຕ່ລະວັນ, ສຶກສາວ່າການບໍລິຫານຊາດເຂົາບໍລິຫານແບບໃດ, ເຂົາປົກຄອງແບບໃດ, ຮຽນນຳລູກ, ຮຽນນຳຕ່າງປະເທດ, ຮຽນນຳຫຼານ,